ຕົວນີ້ກໍເລີຍມີແຕ່ເອົາໄວ້ນີ້ກ່ອນເນາະ. ໂດຍ. ທີແລກວ່າຊິໃຫ້ມາຮື້ຕົວນີ້ອອກ ແລ້ວເອົາຕົວນີ້ແຫຼະໃສ່ຫວາ ບັດນີ້ ໂດຍ ເຈົ້າວ່າຢາກເຮັດໃໝ່ເນາະ. ໂດຍ. ໂອ້ ນີ້ບໍ່ ເພິ່ນວັດໄວ້ນີ້ບໍ່? ນີ້ ນີ້. ອໍ ນີ້ເດ້ພີ່ນ້ອງເອີຍ ຄວາມກວ້າງຄວາມຍາວ. ໂອ້ ຂາຍຢູ່ຊະແບບນີ້ເນາະ. ເປັນນີ້ໄດ້ ເພິ່ນແວ່ຂາຍໃຫ້ເທົ່າໃດນີ້ນະ? ເຮົາ ມັນຢາກໄດ້ລ້ານເອັດ ໜຶ່ງລ້ານສອງ ເທົ່ານັ້ນແຫຼະ. ເອົາເນາະ ພີ່ນ້ອງເນາະ ມາຕໍ່ກັນຊ່ວງຄ່ອຍຄ່ຳລົງແລງ ກັບຊ່ອງຂອງທາງພໍ່ນ້ອງປຽວເດີພີ່ນ້ອງເດີເນາະ. ເຂດຂອງທາງພໍ່ຕູ້ອາລົມດີເນາະ ຫຼືວ່າພໍ່ຕູ້ອາເລຍ ມາພົບເຈີກັນອີກຄືເກົ່າເນາະ. ເປັນຈັ່ງໃດອັນນີ້ເນາະ? ໂອ້ ວັດຫຍັງອັນນີ້ ອາເລຍ? ຄືຫຍັງນີ້? ນີ້ເຮົາໃຊ້ຢູ່ນີ້. ຮະ ລົບບໍ່? ໂດຍ. ໄດ້ໃຊ້ເມື່ອຍແລ້ວ. ເອົາ ສະບາຍດີ ຕອນຄ່ຳຕອນແລງ ໂດຍ. ແມ່ນຫຍັງ ອັນ ລາວເອົາໄມ້ມາແຕ່ໃສຊະອັນນັ້ນນະ? ໄມ້ມັນເດ້. ມັນ. ໂດຍ. ໄອ້ສະຕິງເອົາມາໄຖ. ເອົາມາໄວ້ຈຸເນາະ ຄັນຊິເວົ້າກະເບິ່ງ ເນາະ. ເປັນຈັ່ງໃດ ອັນທາງກະຕູບນ້ອຍເຮົາ? ໂດຍ. ແລ້ວລະບໍ່? ອັນນີ້ລົບເນາະ. ລົບຂ້າງພີ່ນ້ອງເອີຍ. ອັນນີ້ໃຊ້ ເອົາ ນີ້ແຜ່ນ ເພິ່ນເອົາມາແຕ່ເກົ່ານີ້ ໃຊ້ອັນນີ້ແລ້ວນີ້. ແມ່ນບໍ່? ເອົາເນາະ ແອ້ມຜາແລ້ວນີ້. ນີ້ ໃຊ້ 100% ແລ້ວນີ້ ເຫັນບໍ່? ເຮົາຕັດອອກເນາະ. ຊາບຢູ່ພຸ້ນ. ເຈົ້າຜ່າອອກບໍ່ນີ້? ຮະ? ຕັດອອກບໍ່? ເຮົາຕັດນີ້ ເຮັດ ພໍດີແລ້ວເຂົ້າໄປນີ້ເນາະ. ມັນຈັ່ງບໍ່ ອັນນີ້ຍັງ ຖືກຫົວ ຍັງເຮົາຕັດເອົາໃສ່ໄມ້ອີກນີ້. ຕັດຕົວນີ້ໃສ່ໄມ້ຮາວຕໍ່ອີກຕົວໜຶ່ງ. ເຫຼືອໄປເຊັດເລີຍນີ້ນະ. ແມ່ນ ພໍດີແລ້ວ ຈັ່ງຂຶ້ນໄປຕອກເນາະ. ໂດຍ ນີ້ ພໍດີເລີຍ. ພໍດີແລ້ວ ຕອກມື້ນີ້ບໍ່ ຫຼືມື້ອື່ນ? ມື້ອື່ນກ່ອນ. ມື້ອື່ນຈັ່ງເຮັດບໍ່? ເມື່ອຍແລ້ວເຮົາ ເມື່ອຍແລ້ວເນາະ ແບກໄຟນີ້. ເອົ້າ ຄືບໍ່ເອົາອັນຜ້າກະຈາດໃສ່ອັນນີ້ນະ? ນີ້ ບໍ່ ຮະ? ກັນມີໄມ້ນີ້ ເຮົາຢາກຍ້າຍນີ້ ເຮົາຢາກຕັ້ງບ່ອນນີ້. ຢາກເຮັດເຮືອນໃໝ່. ບໍ່ເຮືອນໃໝ່ກໍກະຕູບໃໝ່ຊະເນາະ. ໂດຍ. ອໍ ກໍເລີຍບໍ່ເລືອກເອົາຜ້າກະຈາດທີ່ເຮົາຊື້ໃຫ້ນີ້ ບໍ່ມາໃສ່ນີ້. ໂດຍ ບໍ່ໃສ່ ກໍເລີຍເອົາອັນໄພບັດມາໃສ່ແທນ. ໂດຍ. ຢາກເອົາໂຕນີ້ໃສ່ເຮືອນໃໝ່ຊະບໍ່? ເຮືອນໃໝ່ ໃສ່ເຮືອນໃໝ່ອີກ ບາດນີ້ເຮືອນໃຫຍ່ເລີຍ. ເຮັດເຮືອນໃຫຍ່ ນີ້ຍັງເອົາກັນຫານີ້ບໍ່ໄດ້ຊ້ຳໃນນັ້ນ. ຫາເສົາເນາະ. ເສົາ ກັນໄດ້ເສົານີ້ ເຮົາຄ່ອຍໆໄປຕັດໄມ້ນີ້ ກໍໃຊ້ອັນນີ້ກັດໝົດ ມັງຂະມັງແລ້ວ. ໂດຍ ໂດຍ ນີ້ຂາດເສົາເນາະ. ໂດຍ ເສົານີ້ຫາຍາກພີ່ນ້ອງ. ຍາກ. ບັດນີ້ຊິ ໂຕນີ້ກໍເລີຍມີແຕ່ເອົາໄວ້ນີ້ກ່ອນເນາະ. ໂດຍ. ທີແລກວ່າຊິໃຫ້ມາຮື້ຕົວນີ້ອອກ ແລ້ວເອົາຕົວນີ້ແຫຼະໃສ່ຫວາ ບັດນີ້ ໂດຍ ເຈົ້າວ່າຢາກເຮັດໃໝ່ເນາະ. ໂດຍ ຢາກເຮັດໃໝ່. ຕົວນີ້ກໍບໍ່ໃຊ້ບໍ່ ບັດນີ້ຕົວນີ້ກໍ ບໍ່ແລ້ວ ໃຊ້ແຕ່ໄພບັດນີ້ນອນຢູ່ນີ້. ເອົາໄພບັດເອົາ. ເອົາໃຊ້ໄພບັດແລ້ວນອນຢູ່ນີ້ເລີຍ. ຮື້ນີ້ເດ້ ຮື້ເຮືອນນີ້. ນີ້ຢ້ານ ຮື້ເອົາຕົວນີ້ແລ້ວມາໃສ່ຕົວນີ້. ໂດຍ. ເທົ່າກັບຜ້າກະຈາດນີ້ເອົາໄວ້ເນາະ. ໂດຍ. ອັນນີ້ໝົດ ຮະ? ເດືອນ. ຄືອີ່ຫຍັງ? ໝົດເດືອນເຮົາຢູ່ເດ້ນີ້. ໝົດເດືອນ? ໝົດເດືອນນີ້. ເດືອນ. ເອົາ ເປັນຈັ່ງໃດຄືວ່າເບິດເດືອນນີ້? ໝົດເດືອນນີ້ ກັດແບບນີ້ເດ້. ນີ້ ຢູ່ບໍ່ໄດ້ແບບນີ້ນີ້. ກັນຍາມປິວນີ້ ໂອ້ຍ ຢ້ານລົມ. ຢ້ານຢູ່ບໍ່ເຈົ້າກະ? ຢ້ານ. ອ້າວ ເນາະ ພີ່ນ້ອງ ເປັນຫັກ ເປັນໄດ້ໄມ້ນີ້ ອັນນີ້ ໄປຫາຢູ່ປ່ານີ້ ຄວາຍຫາກະງາມໆ ເຮັດ ນ້ຳໜັກເລີຍ ນີ້ແຫຼະເຮົາຢາກໄດ້. ແມ່ນເສົານີ້ເນາະ. ແມ່ນເສົານີ້. ຕອນທີແລກນີ້ບໍ່ຊຽງ ອັນຊື້ໄມ້ອັດມາສອງແຜ່ນນີ້ ຄິດວ່າຈະເອົາໄວ້ໃຫ້ເຈົ້າປູຢູ່ໃນພຸ້ນຫວາ? ບໍ່ ບໍ່ໄດ້ແລ້ວ ເພິ່ນຮື້ໂລດ. ບັດນີ້ຊິໄດ້ເຮັດໃໝ່ຢູ່ບໍ່ບັດນີ້ນະ? ເອົາ ຈະເຮົາຢາກເຮັດໃໝ່ເລີຍ. ຊິເຮັດໃໝ່ເລີຍຊັ້ນບໍ່? ແຕ່ເສົານີ້ຍັງບໍ່ທັນມີ. ບໍ່ມີ. ໄມ້ກໍບໍ່ມີເນາະ. ບໍ່ມີເນາະ. ໂອ້ຍ ຍາກແລ້ວ. ແລ້ວບັດນີ້ອັນວ່າເຮົາຄຸຍກັນທີ່ວ່າຈະປຸກຢູ່ຫັ້ນນັ້ນ ເປັນຈັ່ງໃດເລື່ອງລາວທີ່ດິນ? ໄປ ຍ່າງໄປເບິ່ງພຸ້ນກ່ອນ. ນີ້ ລາວ ໄປເອື້ອຍ ຍ່າງໄປພຸ້ນແຫຼະ ໄປເບິ່ງນຳກັນ. ທາງອັນຫຼານເຈົ້າບໍ່? ໂດຍ. ເພາະວ່າເຮົາເຂົ້າມາຊ່ວງຕອນທ່ຽງນັ້ນ ເພິ່ນຍັງບໍ່ໄດ້ຄຳຕອບຢູ່ ເພິ່ນບັດນີ້ຖາມລາວກ່ອນເນາະ. ໂອ້ ນີ້ບໍ່ ເພິ່ນວັດໄວ້ນີ້ບໍ່? ນີ້ ນີ້. ອໍ ນີ້ເດ້ພີ່ນ້ອງເອີຍ ຄວາມກວ້າງຄວາມຍາວ. ໂອ້ ໄຄຢູ່ຊະແບບນີ້ເນາະ. ປຸກຢູ່ນີ້ເນາະ. ປຸກຢູ່ນີ້. ຢູ່ລຸ່ມ ຢ້ານນ້ຳເດ້. ນ້ຳຂຶ້ນ ນີ້ແຫຼະ ນ້ຳມັນໄຫຼລົງໄປ. ຢ້ານນ້ຳຮອດແຕ່ເຊ ຮອດຢູ່ພຸ້ນເລີຍ. ເຮືອນພໍ່ໄຊກໍຮອດ ເຮືອນກ່ອນ ນ້ຳຂຶ້ນ. ອັນນີ້ຄືໝ່ອງວັດທີ່ເພິ່ນຊິແບ່ງຂາຍໃຫ້ແມ່ນບໍ່? ໂດຍ. ຊ່ຳນີ້ບໍ່? ຊ່ຳນີ້ແຫຼະ. ບໍ່ໄດ້ຢູ່ໃນເຮືອນນີ້ປະມານແຫຼະເນາະ 3 ຄູນ 5 5 ຄູນ 4. ເປັນນີ້ໄດ້ ເພິ່ນແບ່ງຂາຍໃຫ້ເທົ່າໃດນີ້ນະ? ເຮົາ ມັນຢາກໄດ້ລ້ານເອັດ ໜຶ່ງລ້ານສອງ ເທົ່ານັ້ນແຫຼະເຮົາ. ລ້ານເອັດ ລ້ານສອງ. ໂດຍ. ແມ່ນບໍ່ເອື້ອຍ? ແມ່ນ. ອັນນີ້ໄດ້ລ້ານເອັດ ລ້ານສອງ. ເທົ່ານັ້ນມັນເວົ້າ ເຮົາ ມັນເວົ້າກັບມັນເວົ້າແຈ້ງ ເທົ່າໃດ ເທົ່າໃດ ມັນຢາກໄດ້. ແມ່ນບໍ່ ລ້ານເອັດ ລ້ານສອງ? ຄັນວ່າລ້ານເອັດ ລ້ານສອງ ມັນກໍ ໂອ້ຍ ໄລ່ເລີຍແຫຼະພີ່ນ້ອງເອີຍເນາະ. ຄັນເພິ່ນມາກໍໄລ່ໂລດແລ້ວຊ່ຳນີ້. ເພິ່ນບໍ່ໄດ້ມາ. ແຕ່ວ່າບັດນີ້ຖ້າອັນທີ່ບໍ່ໄດ້ຊື້ຢູ່ນີ້ນະ ອັນຖ້າບໍ່ໄດ້ຊື້ກະ ລາວໃຫ້ມາປຸກຢູ່ນີ້ຢູ່ແມ່ນບໍ່? ໂດຍ ເຮົາຂໍ ຂໍມາປຸກຢູ່ນີ້ເນາະ. ປຸກຢູ່ນີ້. ແຕ່ວ່າຖ້າມີເງິນກໍຊື້ເອົາເລີຍ. ມີເງິນຊື້ເອົາເລີຍ. ຄ້າຍໆວ່າເຈົ້າຂໍເພິ່ນນະ ເພິ່ນໃຫ້ປຸກຢູ່ນີ້ ຄືໃນຊ່ວງກໍຄືປະມານນີ້ເນາະ. ໂດຍ ປະມານນີ້ແຫຼະ. ເພາະວ່າຢູ່ພຸ້ນຕາມໝູ່ເລື່ອງນະ. ນີ້ເຮົາຈະໄດ້ແຕ່ກຳລັງເຮືອນເຮົາຕັ້ງຢູ່ນີ້ແລ້ວ ຢູ່ແລ້ວເປັນຕາຍຢູ່ນີ້ເລີຍແລ້ວ. ບໍ່ຕ້ອງຍ້າຍເນາະ. ບໍ່ໄດ້ຕ້ອງຍ້າຍ. ຍ້າຍນີ້ຍ້າຍນັ້ນແລ້ວບໍ່ໄດ້ເລີຍ ຢູ່ຕະຫຼອດຊີວິດເລີຍນັ້ນ. ຄັນບໍ່ໄດ້ຢູ່ເດ້ສະ ເຮັດແນວໃດ? ເຮັດໄດ້ຢູ່ ຢ່າແລ້ວ. ຮະ? ເພິ່ນບໍ່ໄດ້ຢູ່. ຢ່າແລ້ວເນາະ. ໂດຍ. ຢູ່ໄປອີກເນາະ. ໂດຍ. ຈະຢູ່ທຳມະດາແລ້ວ. ແຕ່ວ່າອັນນີ້ນີ້ເພິ່ນເວົ້າວ່າລ້ານເອັດ ລ້ານສອງເນາະ ເພິ່ນວ່າເພິ່ນຊິແບ່ງ ມັນແມ່ນບໍ່? ແບ່ງແລ້ວ ເພິ່ນຢາກໄດ້ເງິນ ເຮົາຍອມກັບມັນ. ແຕ່ວ່າຫາກບໍ່ນຳປານໃດດອກເນາະ ຄືວ່າໃຫ້ເພິ່ນໃຫ້ມາປຸກຢູ່ນີ້ເນາະ ເປັນພີ່ນ້ອງກັນ. ໂດຍ. ເຈົ້ານະເປັນລຸງບໍ່? ເປັນລຸງລາວບໍ່? ໂດຍ. ແລະຜູ້ທີ່ມາມື້ເວັນນີ້ນະ ເປັນຫຼານເນາະ. ໂດຍ. ແມ່ນບໍ່ເອື້ອຍ? ແມ່ນ. ໃຫ້ມາປຸກຢູ່ນີ້ເນາະ. ໂດຍ. ບັດນີ້ອັນນັ້ນແຫຼະ ບັດນີ້ເນາະ ເລື່ອງກະຕູບນະ ຕ້ອງມີໄມ້ມີຫຍັງ ບັດຊິເຮັດໄມ້ເນາະ. ຍັງໄປຫາແລ້ວ ເຮົາອາໄສ ເຮົາເຮັດຕາກມື້ອື່ນກະແລ້ວ. ຄັນວ່າບໍ່ໄດ້ເຮັດນີ້ ອັນໄມ້ກະຈາດກັບໄມ້ອັນນັ້ນ ມັນຝົນຕົກບໍ່ນີ້ ປຽກຜຸພັງໄດ໋. ໂອ້ຍ ອັນນີ້ເຮັດບໍ່ໄດ້ ຕ້ອງເກັບໄວ້ເດ້ນີ້ບາດນີ້. ເພາະວ່າຊິຊື້ອັນນີ້ ຜູ້ໃຫຍ່ເພິ່ນວ່າໃຫ້ມາຕໍ່ໂຕນີ້ ອັນນີ້ພີ່ນ້ອງເອີຍ ມາ ມາຕໍ່ປິດກັ້ນໂຕນີ້ແຫຼະ ມື້ນີ້ມັນເອົາຜ້າບັດໃສ່ເນາະ. ໂດຍ. ບໍ່ຢາກໃສ່ຜ້າກະຈາດ ເພາະວ່າຢາກເກັບຜ້າກະຈາດໄວ້ເຮັດເຮືອນໃໝ່ວ່າຊັ້ນ. ໂດຍ. ກໍຂະມັງຄືກັນລະແບບນີ້ພີ່ນ້ອງເອີຍເນາະ. ໂດຍ. ນີ້ ຄືດິນລາວນີ້ ຂາຍກໍບໍ່ຢາກຂາຍ ຊື້ບໍ່ຢາກຊື້ ມັນຢາກເຮັດເອງ ຄືເຮົາຢາກຮື້ ເຮືອນເຮົາກໍກັດແລ້ວນະ ຄືເຮົາຢາກຕັ້ງ. ບັດນີ້ກໍຖືວ່າ ນີ້ກໍປຸກໄດ້ບັດນີ້ເນາະ. ໂດຍ. ປຸກໄດ້ແລ້ວກໍເຈົ້າກໍ ເອົາງ່າຍຊະ ບັນຫານີ້ ໂຕນີ້ນີ້ຄືຕ້ອງມີເສົາ. ໂອ້ຍ ພີ່ນ້ອງເອີຍ ອອກແນວທາງໃຫ້ຊ່ອຍກັນແດ່ເນາະ ບໍ່ຮູ້ວ່າຊິເຮັດແນວໃດເຮົາກໍ ໂອ້ຍ ເຮັດແນວໃດເດ້ພີ່ນ້ອງເອີຍ. ເສົານີ້ຈັກຫົກຕົ້ນກໍໄດ້ເນາະ. ໂດຍ. ຈັກຫົກຕົ້ນ ເຮົາຍອມແຕ່ເສົານີ້ແຫຼະ ເຮົາ ເຫັນເຮືອນ ມັນ ມີເສົານີ້ ເຮົາຂຶ້ນພູ ເຮົາຄ່ອຍໆຕັດ ໄດ້ຢູ່ ແຕ່ໄມ້ກໍທຳມະດານີ້ ອັນນັ້ນ ເຮັດເຮືອນແບບມີຫຼັງເນາະ ຄ້າຍໆກັບສ່ຳກັບເຮືອນນ້ອງງາມ ໂດຍ ຢູ່ບ້ານອາໄດ ຫຍັບຂຶ້ນມາບ້ານອາໄດນ້ອຍ ອາໄດໃຫຍ່ຂຶ້ນມາໜ້ອຍໜຶ່ງຫັ້ນແຫຼະ ເປັນນ້ອງງາມທີ່ເຮົາຮູ້ຈັກ ເຮັດຊົງແບບຊັ້ນກໍໄດ້ໃຫ້ລາວ ໂດຍ ງົບກໍຊິບໍ່ປານ ບໍ່ປາຍຫຼອກຕອນນັ້ນນະ ແຕ່ວ່າຄືເວົ້າຫັ້ນແຫຼະ ຢາກໄດ້ແຕ່ວ່າໄມ້ແຫຼະ ບັດນີ້ເນາະ ເສົາເນາະ ຊິໄປຫາໃສ ອັນດຽວ ຈັກແລ້ວ ກໍຄັນຫາກໍມີເງິນມີຄຳນີ້ ຢາກໄດ້ ຄືແບບໝູ່ ເຮືອນກໍງາມ. ຄັນວ່າບໍ່ໄດ້ໄມ້ເສົາ ຫຼືວ່າເປັນຈັ່ງຊີ້ນີ້ ຜ້າກະຈາດກັບໄມ້ອັດຕົວນັ້ນນະ ເຈົ້າຕ້ອງເກັບໄວ້ດູແລດີໆໄດ໋. ໂດຍ. ເອົາມາໃຫ້ປິດກັ້ນຕົວນີ້ ບໍ່ ເຈົ້າບໍ່ປິດບາດ. ບໍ່ ຫາໄວ້ຢູ່ເຮືອນນີ້ແຫຼະ ແລ້ວເຮັດກະໄວ້ຢູ່ເຮືອນ. ຢາກໄດ້ຫຼັງໃໝ່ເນາະ ມັນຈັ່ງ ໂດຍ ສະດວກສະບາຍແດ່ເນາະ. ໂດຍ. ເອົາງ່າຍໆຊະ ເອົາແຕ່ຕັ້ງຫຼັງໃໝ່ນະ ເຮົາຢາກປູນີ້ແຫຼະ. ອັນທີ່ນີ້ທີ່ຂອງຫຼານເນາະ. ໂດຍ. ອັນທີ່ເຈົ້ານີ້ບໍ່ໄດ້ມີເລີຍຊັ້ນບໍ່? ໂອ້ ບໍ່ມີເລີຍ. ແຕ່ຕັ້ງໄປເລີຍນະ ເດັ່ນເຮົາ ອາໄສຢູ່ໄປນີ້ແຫຼະເນາະ. ໂດຍ. ທີ່ລາວກໍກວ້າງແລ້ວແມ່ນບໍ່ ຫຼືວ່າສວນມັນນີ້? ສວນມັນໝົດນີ້ ມັນຂາຍໝົດເລີຍ ແຕ່ເຮືອນໝໍນັ້ນຢູ່ກໍຂາຍໝົດເລີຍ. ຫຍັບລົງໄປພຸ້ນເນາະ. ໂດຍ. ຮອດສຸດຫ້ວຍພຸ້ນບໍ່? ຕັດກະຫ້ວຍແລ້ວ ກະຫ້ວຍ ຕັດໂລດ ກະຫ້ວຍ ຫຍັບລົງໄປພຸ້ນເນາະ. ໂດຍ. ໂອເຄ ໂອເຄເນາະ ເອົາ ຫັ້ນແຫຼະ ອັນ ມີແຕ່ວ່າເຈົ້າໄປເກັບຕົວນັ້ນໄວ້ເນາະ. ໂດຍ. ໄປ ມາພີ້ລະ ໄປ. ໄປ. ເກັບໄວ້ເນາະ ລົມມັນພັດມັນປິວ. ມື້ອື່ນຈັ່ງໃສ່ເນາະ. ໂດຍ. ລະວັງບາດມືໄດ໋ເອື້ອຍ ເບິ່ງເດີ ຫ້າມທາງດຽວກໍໄດ້. ຕາຍ ໄປ ໄປ. ນະເນາະ ມັດໄວ້ ອັນຕົວນີ້ນີ້ ມັນບໍ່ບິດເດ້ນີ້ ອາເດຍ. ໂອ້ຍ ຕ້ອງໃສ່ອີກແຜ່ນໜຶ່ງເດ້ນີ້ເນາະ. ເພາະວ່າຝົນສາດມານີ້ປຽກເດ້ນີ້. ເຮົາອາໄສເຮົາແບ່ງປັນຕົວນີ້. ເຮົາໃສ່ຕໍ່ອີກ. ເປັນຈັ່ງໃດໄຟໂຊລາເຊວຮຸ່ງຄັກຢູ່ບໍ່? ໂດຍ. ບໍ່ໄດ້ມີບັນຫາຫຍັງບໍ່? ບໍ່ມີ. ໄດ້ປົກກະຕິເນາະ. ໂດຍ. ເຮັດຢູ່ເຮັດກິນຫຍັງຊະ ຕອນຄ່ຳຕອນແລງ? ຍັງບໍ່ໄດ້ເຮັດກິນ. ປາກະປ໋ອງບໍ່? ຍັງຕົ້ມເຂົ້າ. ກັບເຂົ້າທອດໄຂ່ເນາະ. ໂດຍ. ທອດໄຂ່ຕົ້ມໝີ່ຕົ້ມຫຍັງຫັ້ນແຫຼະກິນເນາະ. ໂດຍ. ເຮົາບໍ່ໄດ້ຊື້ກັບເຂົ້າມາ. ໂດຍ. ລົມໜາວແທ້ນີ້ເນາະ. ໜາວ. ປ້າ ຄືເດືອນໜຶ່ງເດືອນສອງແທ້ນີ້ພີ່ນ້ອງເອີຍ. ໂດຍ. ຈັກແນວໃດອັນນີ້ເນາະ. ໂດຍ. ອ້າຍເນາະ ຂະມັງຄືກັນແຫຼະບາດນີ້ພີ່ນ້ອງເອີຍ. ວ່າຊິເອົາຜ້າກະຈາດ ຊື້ຜ້າກະຈາດມາໃຫ້ ວ່າຊິໃຫ້ນີ້ໂຕເຕີມປິດໂຕນີ້ວ່າ. ເອົາໃສ່ອັນນີ້ນີ້ ເຮົາຢ້ານລົມລະກັດໝົດ ເຮັດໄດ້ຫຼາຍ. ນັ້ນນີ້ກໍປິວນີ້ ໂອ້ຍ ເຮົາບໍ່ໄດ້ຢູ່ນີ້ ນີ້ເຮົາປົບອີກນະ. ຄັນວ່າລົມມາແຮງໆນີ້ບໍ່ກ້ານອນເດ້ເນາະ. ໂອ້ຍ ບຸ້ມເລີຍເນາະ. ເມຍກໍໄປໝົດກັບລູກເຮົາ. ເຄີຍ ເວລາຟ້າຝົນຕົກລົມມາແຮງນີ້ ເຄີຍພາກັນອອກແລ່ນອອກມາບໍ່? ໄປເລີຍ. ແລ່ນໄປດີ້ຢູ່ໃສນະ? ຢູ່ນີ້ ຢູ່ຮົມນີ້. ຮະ? ຢູ່ຮົມນີ້. ແລ່ນໄປດີ້ຢູ່ຮົມກ້ວຍນີ້. ໂອ້. ບໍ່. ເຮືອນໃຜກໍເຮົາບໍ່ກ້າເລີຍ ເພິ່ນນອນໝົດ. ບໍ່ກ້າປຸກເພິ່ນແລ້ວເນາະ. ໂດຍ. ເພາະວ່າມັນໄປເບິດແລ້ວເນາະນີ້. ໂດຍ. ຄັນວ່າພາຍຸມາແຮງນີ້ ອຸ້ມໄປເລີຍເດ້ນີ້. ໂອ້ຍ. ບຸ້ມໄປໂລດແລ້ວນີ້ ຮຽບຮ້ອຍແລ້ວ. ນີ້ກັນຮືຄ່ອຍໆໄດ້ ຮືນີ້ ຮືຄ່ອຍໆ ຄ່ອຍໆ ໃຫ້ໝົດຕະປູ. ເຮົາຍາກແຕ່ນີ້ ຍາກແຕ່ເສົາ ແຕ່ເສົານີ້. ຄັນໄດ້ເສົາແລ້ວນີ້ ທີ່ເຫຼືອນັ້ນມີຊ່ຳບໍ່? ອັນນີ້ກັນໄດ້ເສົານີ້ ກັນແບບນີ້ນີ້ ກັດກັນຕັງນີ້ຢູ່. ບໍ່ມີກັດເດ້ ມັນຕັງ ມັນຕັງຄັກແນ່ນະ. ເອົາກະນີ້ກະຢ່າ ຄົນຜູ້ລະຄອຍຕັດແລ້ວ. ຄົນເອົາກໍງາມໆ ແຕ່ແບກລຳໜຶ່ງລຳໜຶ່ງ ກໍມີລົດຈັກ ໂອ້ ໄຄແນ່. ມີແຕ່ຍ່າງເອົາເນາະ. ໂດຍ ມີແຕ່ຍ່າງເອົາ. ບາດນີ້ກະຕູບໂຕນ້ອຍນັ້ນ ຂ້າງໜ້ານັ້ນ ຊິເອົາຫຍັງສະມຸງປິດກັ້ນບາດນີ້ນະ? ນີ້ ນີ້ ຍັງໃນໄຟບັດເດ້ ເຮົາຕັດ. ໄຟບັດຍັງຢູ່ບໍ່? ໂດຍ. ອໍ ເຈົ້າຜ່າເອົາ ຜ່າເຄິ່ງຈັ່ງບໍ່? ໂດຍ. ໂອ້ ເນາະ ປົກກະຕິແລ້ວແຫຼະພີ່ນ້ອງເອີຍເນາະ ຢາກໄດ້ເຮືອນໃໝ່ ຢ່າງໜ້ອຍກໍໄດ້ດີກວ່ານີ້ແດ່ຈັກໜ້ອຍເນາະ. ໂດຍ. ຢູ່ນຳກັນກໍຫ້າຫົກຄົນ. ຢາກໄດ້ຄືໝູ່ຄືບໍ່ມີ. ດຽວຢູ່ເຮືອນນັ້ນ. ເຮືອນຫຼັງນັ້ນເຈົ້າໄປເບິ່ງຢູ່ບໍ່? ໄປເບິ່ງແລ້ວ. ເຮືອນນ້ອງນ້ຳນະ? ຫາກໄປເບິ່ງແລ້ວ. ເຈົ້າໄປເບິ່ງຈັກເທື່ອແລ້ວ? ເທື່ອໜຶ່ງເຮົາໄປ. ເປັນຈັ່ງໃດ? ໂອ້ ກໍໄດ້ຊ່ຳນັ້ນພໍແລ້ວ ພໍຢູ່ ພໍກິນພໍຢູ່. ມັນບໍ່ພໍແລ້ວ ມັນສຸດແລ້ວ ຊ່ຳໃດ ມັນສຸດແລ້ວ. ກັນໄດ້ເຮືອນ ບໍ່ມີເຮັດໄຮ່ ບໍ່ມີເຮັດສວນ ໂອ້ຍ ຢ່າແລ້ວ. ບໍ່ມີອາຫານກິນ ບໍ່ມີເຂົ້າກິນ ລູກກໍບໍ່ມີ. ເມຍກໍບໍ່ມີ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານ ກິນພະຍັງ ແຕ່ເຂົ້າລະອຶດ. ກໍເຮັດຂອງເຮົານັ້ນ ກັນໄດ້ເຮືອນ ແຕ່ໄດ້ເຮືອນນີ້ ບໍ່ມີເຂົ້າກິນນີ້ ໂອ້ຍ ຕາຍ ມັນບໍ່ໄດ້ເຮັດໄຮ່ ບໍ່ໄດ້ເຮັດສວນ ເຮົາຍອມແລ້ວ ເພິ່ນວ່າບໍ່ໄດ້ເຮັດກະຢ່າ. ເອົາ ດຽວເຮົາຖາມກ່ອນ ເປັນຈັ່ງໃດຄືຢາກໄດ້ເຮືອນຫຼັງໃໝ່? ເຮົາຢາກໄດ້ເຮືອນໃໝ່ແລ້ວ ເຮົາຢາກຢູ່ຕະຫຼອດ ຢາກເຮັດວຽກເຮັດງານ ມັນກໍເຮັດໄຮ່ເຮັດສວນແລ້ວ ເຮົາຢູ່ສະບາຍ. ຄືວ່າເອົາງ່າຍໆຊະ ຖ້າໄດ້ເຮືອນຫຼັງໃໝ່ນີ້ ເຮົາບໍ່ຕ້ອງຄະນິງຫຍັງແລ້ວ. ບໍ່. ມີແຕ່ຫາຢູ່ຫາກິນກໍພໍ. ໂດຍ. ອັນນີ້ບັດມາບັດສະພາບເຮືອນບັດ ນີ້ກໍເພິ່ນໄປເຮືອນໝູ່ ໂອ້ ຄືລະ ແຕ່ເຂົ້າກິນກໍມີ. ແຕ່ລົດຈັກຕາຍກໍມີ ໄປຢູ່ກໍໄດ້ ໄປຂໍກໍໄດ້ ມີລົດ. ນີ້ກໍເພິ່ນໄປຂໍ ໄປຍ່າງອີກ ຢູ່ ເມືອຢູ່ເຮືອນ ໂອ້ຍ ເຮືອນເຮົານີ້ທຸກອີ່ຫຼີ ບໍ່ໄດ້ນອນ ນອນກໍບໍ່ໄດ້ຫຼັບ. ເຮົາຄິດເລື່ອງເຮົາ. ຢາກໄດ້ເຮືອນຢູ່ບໍ່ເອື້ອຍ? ໄດ້ເຮືອນແລ້ວ. ຮະ? ໄດ້ເຮືອນໃໝ່ແລ້ວເນາະ. ໂອ້ຍເນາະ ເອົາເນາະ ມີແຕ່ວ່າແນວທາງນີ້ກະ ໂອ້ຍ ພີ່ນ້ອງເອີຍ ຂະມັງແລ້ວ ບໍ່ຊຽງກັບບາດນີ້ເນາະ ຊື້ກະຈາດ ຊື້ໄມ້ອັດມາໃຫ້ ວ່າຊິໃຫ້ຕໍ່ເຕີມຕົວນີ້ແຫຼະເນາະ ວ່າແກ້ໄຂພໍໄດ້ຢູ່ທຸລົນທຸລາວ ແຕ່ວ່າລາວບັດບໍ່ຢາກໃສ່ ຢາກໄດ້ຫຼັງໃໝ່ ບໍ່ໃຫຍ່ປານໃດກໍໄດ້ເນາະ ມັນ ໂດຍ ນີ້ແຫຼະ ປຸກຢູ່ໝ່ອງນັ້ນແຫຼະເນາະ ທັງດິນ ດິນລານ. ເຮືອນນີ້ໃຫຍ່ຊ່ຳນີ້ກໍໃຫຍ່ແບບເຮືອນພອງກະ ຄືໃຫຍ່ຊ່ຳນີ້ແລ້ວກໍ ຢາກໄດ້ກໍ ຢາກໄດ້ກໍບໍ່ມີເນາະ ຊ່ຳເຮືອນແປດ ແຄ່ວ່າໃຫຍ່ນ້ອຍ ຫຼືໃຫຍ່ນ້ອຍຊ່ຳໃດກໍ ແຕ່ວ່າຂໍໃຫ້ມັນແໜ້ນໜາໄດ້ລຳໜຶ່ງກໍດີກວ່ານີ້ກໍຍັງໄຄແມ່ນບໍ່? ໂດຍ. ເລື່ອນໜ້ອຍດຽວນີ້ ພໍຢູ່ພໍກິນແລ້ວ. ລູກເຕົ້າບັດເພິ່ນໃຫຍ່ກໍສາມ ເພິ່ນຫາໄດ້ກໍຈັ່ງວ່າກັນອີກເນາະ. ໂດຍ. ເອົາ ຫັ້ນລະຊະພີ່ນ້ອງເນາະ. ໂດຍ. ຕາມນັ້ນແຫຼະເນາະ. ໂດຍ. ດຽວເປັນກຳລັງໃຈໃຫ້ເນາະ. ໂດຍ. ຈັ່ງວ່າຈັ່ງຄຸຍນຳກັນອີກ. ໂດຍ. ເບິ່ງກ່ອນພີ່ນ້ອງ ຕື່ນເຊົ້າມາອາດຈະ ເລື່ອງລາວອາດຈະມີຂ່າວດີກໍເປັນໄປໄດ້ເນາະ. ໂດຍ. ໄປຊະເດີ ເຮົາກັບກ່ອນຊະເດີ ອາເດຍເດີ. ໂດຍ. ໂດຍ ເດີ ເດີ. ໂດຍ ໂດຍ ເອົາ ໂຊກໝານເດີ ຢ່າເຈັບຢ່າໄຂ້ເດີ. ໂດຍ ໂດຍ ເອົາເນາະ ພີ່ນ້ອງເອີຍ ຢູ່ດີມີແຮງເນາະ. ໂດຍ. ໄປເບິ່ງໄຟໂຊລາເຊວເນາະ ເປັນຈັ່ງໃດ ຮຸ່ງຢູ່ບໍ່? ເປີດແລ້ວບໍ່? ໄຟຮຸ່ງຢູ່ບໍ່? ປິດເປີດເນາະ ຣີໂມດເກັບໄວ້ດີໆເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ນີ້ເດ້ ໃຊ່ນະ ໂອ້ ຕິດໄວ້ໃນນີ້ເລີຍ. ໂດຍ. ເອົາ ໃຊ່ ລອງເປີດເບິ່ງຢູ່ຫະ. ນີ້ ເປີດຈັກຢູ່ບໍ່ປຸ່ມນະ? ໂອ້ ຄັກໆໆໆ ຢ້ຽມ ຢ້ຽມ. ອ່ະ ເທົ່ານັ້ນເດີ ອາກາດໜາວເນາະ. ພາກັນກິນເຂົ້າກິນນ້ຳບັດນີ້ເນາະ. ໂດຍ. ເຮົາກໍຊິເດີນທາງກ່ອນບັດນີ້. ຍັງວ່າກັນເນາະພີ່ນ້ອງເອີຍ ຄືພໍ່ຊຽງເວົ້າຫັ້ນແຫຼະເນາະ ຕື່ນເຊົ້າມາອາດຈະມີຂ່າວດີ ກໍເປັນໄປໄດ້ເນາະ. ໄປເນາະ ກັນກຳລັງຄືກັນແລ້ວບັດນີ້ພີ່ນ້ອງເອີຍເນາະ ທາງພໍ່ຊຽງກະຊື້ໂຕນີ້ມາໃຫ້ ບັດເພິ່ນບໍ່ຕໍ່ເຕີມ ລາວບັດຢາກໄດ້ຫຼັງໃໝ່ເນາະ. ຈັ່ງໃດກໍໃຫ້ດີກວ່ານີ້ແດ່ຈັກໜ້ອຍຫັ້ນລະພີ່ນ້ອງເອີຍ. ເອົາເນາະ ກໍຈັ່ງໃດກໍພິຈາລະນາ ກໍເບິ່ງນຳກັນເດີພີ່ນ້ອງເດີເນາະ. ຊິໄດ້ເດີນທາງອີກຄືເກົ່າຄືເດີມ ບັດນີ້ເນາະ ລົມຄ່ອຍເນາະພີ່ນ້ອງເນາະ. ເອົາ ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ແລະກໍທາງຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເນາະ ເຂົ້າມາຮັບມາຊົມເປັນກຳລັງໃຈໃຫ້ຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ຄລິບນີ້ເນາະ ສະບາຍດີ.